ທຳອິດນີ້ໄປຕິດຕາມທີ່ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສົ່ງສານສະແດງຄວາມເສົ້າສະຫຼົດໃຈເຖິງເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ. ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສົ່ງສານສະແດງຄວາມເສົ້າສະຫຼົດໃຈເຖິງສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ຕໍ່ການມໍລະນະກຳຂອງສະຫາຍ ພົນຈັດຕະວາ ຫວິ່ງ ດັກເຮືອງ ອະດີດຫົວໜ້າຄະນະປະສານງານທົ່ວປະເທດ ປະທານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເຄີຍມາປະຕິບັດໜ້າທີ່ສາກົນຊ່ວຍເຫຼືອລາວ, ເຊິ່ງມີເນື້ອໃນດັ່ງນີ້. ຂ້າພະເຈົ້າມີຄວາມເສົ້າສະຫຼົດໃຈ ແລະ ອາໄລອາວອນຢ່າງສຸດຊຶ້ງ ເມື່ອໄດ້ຮັບຂ່າວວ່າ ສະຫາຍ ພົນຈັດຕະວາ ຫວິ່ງ ດັກເຮືອງ ອະດີດຫົວໜ້າຄະນະປະສານງານທົ່ວປະເທດ, ທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເຄີຍມາປະຕິບັດໜ້າທີ່ສາກົນຊ່ວຍເຫຼືອລາວ ໄດ້ເຖິງແກ່ມໍລະນະກຳໃນວັນທີ 11 ມິຖຸນາ 2025 ຜ່ານມາ. ສະຫາຍ ພົນຈັດຕະວາ ຫວິ່ງ ດັກເຮືອງ ໄດ້ອຸທິດເຫື່ອແຮງສະຕິປັນຍາຂອງຕົນຢ່າງບໍ່ຮູ້ອິດບໍ່ຮູ້ເມື່ອຍ ເຂົ້າໃນການເຄື່ອນໄຫວພາລະກິດການປະຕິວັດຂອງຫວຽດນາມ. ພ້ອມດຽວກັນ, ສະຫາຍຍັງໄດ້ປະກອບສ່ວນສຳຄັນເຂົ້າໃນພາລະກິດການປະຕິວັດຢູ່ລາວ, ເຊິ່ງສະຫາຍໄດ້ຮັບມອບໝາຍໃຫ້ເປັນທີ່ປຶກສາຂອງປະທານໄກສອນ ພົມວິຫານ, ປະທານຄຳໄຕ ສີພັນດອນ ແລະ ມີຄວາມໃກ້ຊິດຕິດແທດກັບພັກ, ລັດ ແລະ ປະຊາຊົນລາວ. ໃນຕະຫຼອດຊີວິດການເຄື່ອນໄຫວຂອງສະຫາຍ ແມ່ນໄດ້ອຸທິດແກ່ການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມ ໃຫ້ນັບມື້ພັດທະນາຍິ່ງໆຂຶ້ນ. ການຈາກໄປຂອງສະຫາຍ ພົນຈັດຕະວາ ຫວິ່ງ ດັກເຮືອງ ບໍ່ພຽງແຕ່ເປັນການສູນເສຍນັກປະຕິວັດທີ່ກ້າແກ່ນຂອງພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ, ແຕ່ຍັງເປັນການສູນເສຍເພື່ອນຜູ້ສະໜິດສະໜົມ, ໃກ້ຊິດຕິດແທດທີ່ສຸດຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າຂອງພວກຂ້າພະເຈົ້າອີກດ້ວຍ. ໃນເວລາອັນໂສກເສົ້າເສຍດາຍນີ້, ຕາງໜ້າຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມໂສກເສົ້າເສຍດາຍ, ອາໄລອາວອນ ແລະ ຂໍແບ່ງປັນຄວາມທຸກໂສກມາຍັງພັກ, ລັດ ແລະ ປະຊາຊົນຫວຽດນາມ ພ້ອມດ້ວຍຄອບຄົວສະຫາຍ ພົນຈັດຕະວາ ຫວິ່ງ ດັກເຮືອງ ມາ ນະ ໂອກາດນີ້ດ້ວຍ.